ຕູ້ເດີ. ສະບາຍດີ. ຝັນດີຢູ່ບໍ່? ບໍ່ ຍັງບໍ່ໄດ້ຝັນນະ. ຍັງບໍ່ໄດ້ຝັນຫຍັງ. ຕື່ນຊ່ວຍຢູ່. ໄດ້ອາບນ້ຳຢູ່ບໍ່ນອນຄືນນີ້? ໂອ້ ມາແຕ່ນານດອກແລ້ວ ບໍ່ໄດ້ອາບເລີຍ. ບໍ່ໄດ້. ງົມໄປເລີຍ. ງົມໄປຫຍັງຫັ້ນນະ? ໄປເອົາເຄື່ອງ ເອົາເຄື່ອງ ເອົາເຂົ້າສານ. ໄປເອົາເຂົ້າສານ ເອົາມາເບິດແລ້ວບໍ່ບັດນີ້? ໝົດແລ້ວ. ເບິດແລ້ວ. ຍັງແຕ່ເສື້ອແຫຼະ. ຍັງແຕ່ຊົງເສື້ອ. ໂດຍ ຕົວມັນເບົາ ເມື່ອຕົວມັນໜັກນີ້ກໍໃຊ້ລົດຖີບນັ້ນແຫຼະ. ໃຊ້ລົດຖີບນີ້ບໍ່ມາ? ກັບຝົນຕົກຮຳ ມາແກງມາເຂົ້າ. ບັດນີ້ຄືຊິບໍ່ຕົກຮຳແລ້ວບັດນີ້ເນາະ. ບັດເຮັດເຮືອນດີແລ້ວບັດຝົນມັນຕົກ. ຮະ? ເອົາໄມ້ຢູ່ເພິ່ນນະເດີ. ບໍ່ພໍບໍ່ນີ້? ບໍ່ພໍແລ້ວ ເພາະວ່າຍັງບໍ່ພໍ. ເອົາໄປເອົາເລີຍ. ແລ້ວຈັກໂມງຄືນນີ້? ວານນີ້ ແມ່ນ ຄ່ຳເຕີບເດ້ 4 ໂມງ 5 ໂມງພຸ້ນແຫຼະ. ໂດຍ ຍັງໄດ້ເມືອ ເມືອແຕ່ພີ້ບັດໄປກິນເຫຼົ້າຢູ່ພຸ້ນເດ້. 7 ໂມງພຸ້ນແຫຼະເພິ່ນອອກ. ມັນເລີກຫັ້ນ ເລີກຕັ້ງແຕ່ 5 ໂມງພຸ້ນແຫຼະ ມັນຢູ່ກິນເຫຼົ້າແລ້ວ. ໂດຍ. ເອົາເນາະພີ່ນ້ອງເອີຍ ເປີດພາບມາບັດນີ້ກໍໄດ້ເມນູແຊບອີກແລ້ວເນາະ. ກັບເຂົ້າເຊົ້າບໍ່ນີ້? ເຂົ້າເຊົ້າ. ກິນຂ້າວໃຫຍ່. ເປັນຈັ່ງໃດນອນເຮືອນໃໝ່? ໂອ້ຍ ຈົນຕື່ນຊ່ວຍ. ຈົນຕື່ນຊ່ວຍ. ໂດຍ. ມັນອຸ່ນໂພດ. ມັນອຸ່ນໂພດຕິ? ມັນອຸ່ນໂພດ. ຈະແລງມາຫາຊິຕື່ນບໍ່ນີ້? ກໍຕື່ນແລ້ວ. ຍັງບໍ່ໄດ້ເຮືອນງາມເລີຍ ຍັງບໍ່ເຫັນໜ້າເຫັນຕາຕື່ນ. ຈະແມ່ນແມ່ຕູ້ລາວອອກມາປຸກບໍ່? ອໍ ມາປານນີ້ແລ້ວແຫຼະເນາະ ອ້ອມແລ້ວແຫຼະ ໄວເດ້ນີ້. ໃຫ້ເພິ່ນເຮັດກິນກ່ອນພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ສະບາຍດີ. ຝັນດີຢູ່ບໍ່? ບໍ່ ຍັງບໍ່ໄດ້ຝັນນະ. ຍັງບໍ່ໄດ້ຝັນຫຍັງ. ຕື່ນຊ່ວຍຢູ່. ໄດ້ອາບນ້ຳຢູ່ບໍ່ນອນຄືນນີ້? ໂອ້ ມາແຕ່ນານດອກແລ້ວ ບໍ່ໄດ້ອາບເລີຍ. ບໍ່ໄດ້. ງົມໄປເລີຍ. ງົມໄປຫຍັງຫັ້ນນະ? ໄປເອົາເຄື່ອງ ເອົາເຄື່ອງ ເອົາເຂົ້າສານ. ໄປເອົາເຂົ້າສານ ເອົາມາເບິດແລ້ວບໍ່ບັດນີ້? ໝົດແລ້ວ. ເບິດແລ້ວ. ຍັງແຕ່ເສື້ອແຫຼະ. ຍັງແຕ່ຊົງເສື້ອ. ໂດຍ ຕົວມັນເບົາ ເມື່ອຕົວມັນໜັກນີ້ກໍໃຊ້ລົດຖີບນັ້ນແຫຼະ. ໃຊ້ລົດຖີບນີ້ບໍ່ມານະ? ໂດຍ. ມັນບໍ່ລົ້ມພຸກລົ້ມພາບມາບໍ່? ສາມລົບສີ່ປີນເພິ່ນມາ. ສາມລົບສີ່ປີນ. ທາງຍາກ. ໃຊ້ໄມ້ ຢ່າໄປຕັດມາແລ້ວບໍ່ໄມ້? ຍັງໄດ້ແຕ່ນີ້ ເອົາແມ່ເຖົ້ານີ້ມັນເຫຼືອຊ່ອງ. ແມ່ເຖົ້າວ່າເອົາໃຫ້ບໍ່? ໂດຍ. ເພາະວ່າເຮົາກາດນີ້ຊື່ເນາະ ກາດທັງລຸ່ມທັງເທິງ. ກໍບໍ່ວ່າ ກໍຊິວ່າຕັດເອົາອີກ. ອີກສອງລຳ. ອີກຈັກສອງລຳກໍໄດ້ ເພາະວ່າມັນຕ້ອງກາດນີ້ ແລ້ວກໍຫຍັບມາກາດນີ້ ຈະເອົາພຽງນີ້ໄດ້ບໍ່? ພຽງນີ້ແຫຼະ. ເອົາພຽງນີ້ຊື່ໆ ນີ້ງາມ ນີ້ເນາະ. ໃຫ້ພໍດີ ໄອ້ ພໍດີພຽງເອິກນີ້ນະ. ໃຫ້ຊ່າງຍັງບໍ່ມາບໍ່? ໂອ້ ສຽງເພງຕຶມໆຢູ່ເນາະ. ໃຜ ແມ່ຕູ້ມາຈຸໄຟຢູ່ນີ້ແຫຼະບໍ່? ໂດຍ. ເບິ່ງກັນ ຮະ ປີ້ງໜູບໍ່? ຕູ້ ແມວກິນປີ້ງໜູເຈົ້າເລີຍນີ້. ຕູ້ ແມວກິນປີ້ງໜູແລ້ວ ແມວກິນແລ້ວນີ້. ລະ ນີ້ ແມວກິນແລ້ວ. ເປັນຕຸຫູນົກເຂົາ. ເອົາໜູມາແຕ່ໃສນີ້ນະ? ເອົາມັນຊວດ ໂຣຊວດກັບ ບໍ່ຊວດກະດອງບໍ່? ມັນຖືກກັບ. ຖືກກັບຢູ່ໃນເຮືອນນີ້ບໍ່? ບໍ່ລະ ໜູແມ່ຊ່ອຍໄດ້ມາໃຫ້ເດ້. ອໍ ກໍດຽວວ່າໜູຢູ່ໃນເຮືອນນີ້. ໄປຍັງໜູນີ້ກໍເອົາມາເປັນແຂ່ກັບໄຂ່. ໜູໃນເຮືອນນີ້ກໍກິນບໍ່? ກິນເປັນຫຍັງ. ຄັນມັນໃຫຍ່ຄັນນ້ອຍກໍບໍ່ກິນ. ກິນເບິດເນາະ. ທາງພໍ່ຊ່າງເພິ່ນເຮັດແລ້ວຮຽບຮ້ອຍແລ້ວບໍ່ນີ້? ຍັງ. ຍັງໝ່ອງໃດ? ຍັງທາງນີ້ເດ້. ຍັງທາງນີ້. ຜ້າກະຈາດພໍບໍ່ລະ? ພໍເລີຍລະວະ? ຫື? ມັນຫັບແຫຼະ ພາແລ້ວ. ເອົ້າ ຄືວ່າຍັງໝ່ອງນີ້ຊະ? ຫັ້ນເດ້ ເພິ່ນຈົ່ງມ້ຽນນະ. ເອີ ເພິ່ນຈົ່ງໄວ້ຢູ່ບໍ່? ເອີ ຈົ່ງແລ້ວລູກເອີຍ. ຄັກແລ້ວບັດນີ້ເນາະ. ຄັກແລ້ວບັດນີ້. ເອີ ຖືກໃຈແລ້ວ. ຖືກໃຈແລ້ວບໍ່? ຄືຊັ້ນກັບຝົນຕົກຫ້ຳ ມາແກງມາເຂົ້າ. ເອີ ບັດນີ້ຄືຊິບໍ່ຕົກຫ້ຳແລ້ວບັດນີ້ເນາະ. ບັດເຮັດເຮືອນດີແລ້ວບັດຝົນມັນບໍ່ຕົກ. ຮະ? ເອົາໄມ້ຢູ່ເພິ່ນນະເດີ. ບໍ່ພໍບໍ່ນີ້? ບໍ່ພໍແລ້ວ ເພາະວ່າຍັງບໍ່ພໍ. ເອົາໄປເອົາລະ. ເອົາຈັກລຳ? ສອງ. ຈຽບແບກໄດ້ບໍ່? ໄດ້ແລ້ວ. ເອີ ໄປລະ. ໄດ້ຢູ່ດອກ. ບໍ່ພໍ ຊັ້ນນັ້ນສອງລຳນະ. ຢ້ານມັນບໍ່ພໍ ເພື່ອເຮົາແນບນຳເດ້ ເພື່ອຊິມາແນບຂອງເຈົ້າອີກນີ້ ຂອງເຈົ້າກໍຍັງບໍ່ໄດ້ແນບຢູ່. ຍັງລະ. ຂອງຊ່າງເພິ່ນວ່າຍັງບໍ່ແລ້ວ. ມື້ອື່ນເພິ່ນວ່າ. ມື້ອື່ນບໍ່? ຊ່າງເພິ່ນນັ້ນນະ. ຫາຊື້ປູນມາເທເອົາເດີໝ່ອງນີ້ເດີ. ເອົາໃນໃສລູກ. ອ້າວ ໃຫ້ເຂົາລຸງເດີດລາວໄປງານຢູ່ ແລ້ວກະໃຫ້ລາວຫິ້ວມາມື້ລະໜ້ອຍ. ກະຢ່າດອກ ມັນບໍ່ໄດ້ຫົວແລ້ວ ມັນບໍ່ປຽກດອກ ອັນນີ້ຂອງແນວມັນ ປຽກເດ້ນີ້ ເຫັນມັນປຽກເບິດນີ້. ຕະກີ້ ປຽກຕັ້ງແຕ່ວາງ ຕະກີ້ມັນຮົ່ວບໍ່? ຮົ່ວແລ້ວ. ເອີ ບັດນີ້ມັນກໍບໍ່ຮົ່ວແລ້ວບັດນີ້ເນາະ. ນີ້ມັນຊິຢາດໃນໃສບັດນີ້. ຄັກໄດ້ດີແລ້ວ ເຄີຍມັນຊິໄດ້ປຽກ ງາມໆ ບັດນີ້ພີ່ນ້ອງເອີຍ. ປີ້ງໜູໃໝ່ໄດ້ໄປແລ້ວເນາະ. ໄປແລ້ວ ມັນຊິກິນບໍ່ແມວ? ໂອ້ ບໍ່ເຫຼືອແລ້ວ ໜູ ແມວເດ້ ແມວເດ້ ເປັນໂຕໄລ່ໜູ ເຈົ້າຍັງວ່າບໍ່ກິນຢູ່. ໂຕນີ້ ເອີ ແມ່ນແລ້ວຫະ. ມັນເຫຼືອແລ້ວເພິ່ນຊິໃສ່ຫັ້ນ ເພິ່ນເວົ້າວ່ານີ້ນະ. ໂດຍ ໂດຍ ເພິ່ນຊິໃສ່ຢູ່ຫັ້ນໃຫ້ເນາະ. ເອີ ໃສ່ໃຫ້ ໃຫ້ໃສ່ຫັ້ນລະ ຢ້ານໄຟຊັອດ ກະດາດໄຟ. ຮະ? ເອົາໂຕນັ້ນໃສ່. ເອົາໂຕໃດໃສ່? ໃສ່ ໃສ່ ໂຕມັນເຫຼືອເຮືອນລຸງມີພຸ້ນ. ອັນຜ້າກະຈາດນີ້ບໍ່? ອັນສັງກະສີນີ້ບໍ່? ເອົາມາໃສ່ໝ່ອງໃດ? ອັດໃສ່ນີ້ແຫຼະ ບ່ອນຫຍ້າຫັ້ນແຫຼະ ຢ້ານຄົນພະໃສ່ກະ ກະດາດໄຟຫັ້ນນະ ຢ້ານ ກະດານໄຟ. ເອີ ຄືບໍ່ຍ້າຍລົງມາຢູ່ໝ່ອງມັນດີພີ້ຊະ? ແລ້ວອັນນີ້ກໍໄດ້ແລ້ວ ບ່ອນນີ້ເຮົາບໍ່ໄດ້ອັດກະ ຢ້ານຄົນພະເຂົ້າຫັ້ນດອກ. ນີ້ກໍໝຸ່ນເບິດແລ້ວເນາະ. ມີຢູ່ດອກ ກະຜ້າກະດາດນີ້ໂຕເຫຼືອນີ້ ໃຫ້ຊ່າງເພິ່ນເຮັດໃຫ້ບໍ່ໄດ້. ໂດຍ. ບອກແຕ່ມື້ນັ້ນ ເອີ ແລ້ວກໍມາເພິ່ນໃສ່. ໂດຍ. ນີ້ ພໍໄດ້ອັດບ່ອນກະດາດໄຟແລ້ວກໍພໍແລ້ວ. ໂຕໃດ? ອໍ ໂຕນີ້ບໍ່? ໂຕນີ້ ພໍມັນອັດບ່ອນ ຢ້ານຝົນພະຫັ້ນດອກ. ໂດຍ. ບ່ອນອື່ນພະກໍຕາມ ມັນປຽກກໍຕາມ ມັນຢ້ານກະດາດໄຟ ຢ້ານມັນຊັອດຫັ້ນ. ໂດຍ. ໂອ້ ງາມແລ້ວບັດນີ້ເນາະ. ເອີ ງາມແລ້ວ. ເພິ່ນເຮັດແລ້ວຈັກໂມງຄືນນີ້? ວານນີ້ ແມ່ນ ຄ່ຳເຕີບເດ້ 4 ໂມງ 5 ໂມງພຸ້ນແຫຼະ. ໂດຍ. ຈັ່ງໄດ້ເມືອ ເມືອແຕ່ພີ້ບັດໄປກິນເຫຼົ້າຢູ່ພຸ້ນເດ້. 7 ໂມງພຸ້ນແຫຼະເພິ່ນອອກ. ເອີ. ມັນເລີກຫັ້ນ ເລີກຕັ້ງແຕ່ 5 ໂມງພຸ້ນແຫຼະ ມັນຢູ່ກິນເຫຼົ້າແລ້ວ. ໂດຍ. ນອນມື້ຄືນນີ້ເຈົ້າບໍ່ໄດ້ຍິນສຽງຫຍັງບໍ່? ບໍ່. ບໍ່ໄດ້ຍິນຫຍັງເດ້. ໄດ້ຍິນຫຍັງ? ຢ້ານວ່າອັນສະຫຼອງ ເພິ່ນສະຫຼອງເຮືອນໃໝ່ເພິ່ນ. ອໍ ຈັກແລ້ວ ແມ່ເຖົ້າກໍບໍ່ໄດ້ໄປຫາເຈົ້າທັງໝົດ. ບໍ່ໄດ້ມາ ບໍ່ໄດ້ຍິນບໍ່ ຢູ່ໃກ້ໆນີ້ກະ ເຈົ້າກໍສະຫຼອງແລ້ວຫວາ. ມາແຕ່ນາຈົນເດິກຈົນດື່ນລະຫວາ ບໍ່ໄດ້ອາບຮອດນ້ຳລະຫວາ. ເອົາ ຫາບອອກໄປ ອອກໄປເອົາເຂົ້າສານມັນວ່າ. ບໍ່ໄດ້ນອນແລ້ວ ບັດຢ້ານນັກເລງເອົາໄປແລ້ວກໍ ໂດຍ ເອົາຈົນ ໂຢ ມາຄືນນີ້ ແນວມັນແຫຼະ. ແລ້ວກໍມາ ເຊັດນັກເລງແລ້ວຈັກໜ່ອຍ. ຮະ? ເອີຍ ເຊັດນັກເລງ ຜູ້ລະແກງໄກ່ ໄປຕູ້ກໍກິນໄກ່ຢູ່ບໍ່? ເອົາໃນໃສລູກເອີຍ ໄກ່ ວ່າຖາມເຈົ້າ ເຈົ້າກິນຢູ່ບໍ່ໄກ່ວະ? ໄກ່ ກິນແລ້ວໄກ່ ຢ້ານວ່າຜູ້ ຢ້ານ ມາກໍຍັງກິນ ຢ້ານວ່າຜູ້ເຖົ້າເປັນໂລກເກົາໂລກຫຍັງ ໝາກໍກິນ ກິນ ໂອ້ ແມວກໍກິນ ແມວເດ້ ມັນບໍ່ໄດ້ຢູ່ ແມວເດ້ໂຕະ ກິນ ກິນ ແມວກໍກິນ ມີຫຍັງທີ່ເຈົ້າບໍ່ໄດ້ກິນ? ກົບບໍ່ກິນ ອ້າວ ກົບບັດບໍ່ກິນ ບໍ່ກິນນະ ຂ້ອຍເຫັນປີ້ງເປັນກົບ ໃຜເວົ້າປີ້ງເປັນກົບ? ໂອ້ຍ ຮະ ແມ່ເຖົ້າຈົນເຫັນນະລີ ຮະ ໂອ້ ເຈົ້າເຫັນຢູ່ໃສ? ນີ້ເດ້ ໄປຂຸດນາແມ່ເຖົ້າແກ້ວນີ້ ແຕ່ກີ້ກໍກິນຢູ່ບໍ່? ແຕ່ກີ້ກິນແຫຼະ ອັນນີ້ແຕ່ຂ້ອຍເຫັນປີ້ງເປັນນີ້ ບໍ່ຢາກນະ. ບັດເຫັນປີ້ງເປັນກົບແລ້ວບໍ່ກິນເລີຍ. ທາງຂາກົບຫັ້ນ ກ້ອນມັນ ທາງຫົວມັນ ຍັງເປັນ ຫາງມັນ ທາງຫາງນີ້ຍັງເປັນປີ້ງຢູ່. ໂອ້ຍ ທັງຫົວ ທັງໄອ້ປາກ ທັງຫຍັງເປັນໂຕກົບ. ເອີ ບໍ່ຊັ້ນກໍກິນດອກ ບໍ່ໄດ້ຄຳນະ. ມີແຕ່ກົບເທົ່ານັ້ນທີ່ບໍ່ກິນ. ໂອ້ ເຮົາໂລດກົບໂລດ ເຮົາມັກແທ້ເຮົາ. ປົ່ນກົບນ້ອຍ ປົ່ນໃສ່ໜໍ່ໄມ້ສົ້ມ ຕົ້ມໄອ້ໜໍ່ໄມ້ຂຶ້ນ ໂອ້ຍ. ຮວກມັນນີ້ຍັງບໍ່ກິນ ເອົາໄປຫຍັງວະ? ໃນຮວກກໍບໍ່ກິນ. ຮວກກົບເດ້. ເອົາ ບັດມັນຄືມີໄຂ່ມີຫຍັງຊະ? ມັນ ໄຂ່ກໍຕາມມັນນະ ມັນຂີ້ລຽດໂຕກໍມັນເຫັນເລີຍນີ້. ເປັນປີ້ງອີ່ຫຼີນີ້. ໂດຍ ປ້າ ປີ້ງໂຕນ້ອຍໆ ຊິມາເປັນກົບໂຕບັກໃຫຍ່ໄດ້ຈັ່ງໃດ? ປີ້ງກໍກົບ ກໍເພິ່ນວ່າກົບເບົາຊ່ຳນີ້ ຫູມັນ. ຂຸດລອງວ່າ ຕິເບັດຫັ້ນເຫັນກະຫູຊ່ຳນີ້. ຄຽດໜ້າແລ້ວວ່າເຂົານີ້ ໄດ້ລະ ໂດຍ ສອງໂຕວ່າເວົ້າຮຽວຫັ້ນນະ. ໂດຍ ບັດເອົາ ພໍດີຫຼວງປູ່ເພິ່ນໂທມາເນາະ ຮັບຫຼວງປູ່ເພິ່ນ ພີ່ນ້ອງ. ມື້ຄືນນີ້ ປະປີ້ງນ້ອງ ແມ່ນໃໝ່ນະບໍ່? ໂອ້ຍເນາະ ແມ່ນແມວເອົາໄປນະບໍ່? ບໍ່ໄປດອກແມວ ຢ້ານມາ ໄຜນະໄປ ໄຜໄດ້ໃໝ່ຕິ. ເປີດໄດ້ບໍ່ແຜງໄອ້ນັ້ນເຈົ້າມື້ຄືນນີ້? ເປີດໄດ້ ເປີດໄດ້ບໍ່? ໂດຍ ຮຸ່ງຢູ່ບໍ່? ຮຸ່ງຢູ່. ແຕ່ລະວັງແຕ່ມັນມັດເດ້ ລະວັງມັນມັດ. ຄືນນີ້ກໍມັດເລີຍເທື່ອນີ້. ມັນຊັອດບໍ່? ມັນເປັນຂອງເກົ່າແລ້ວເນາະ. ມັນບໍ່ດີເດ້. ຄັນມີອີກໂຕໜຶ່ງຕິດໄວ້ຢູ່ນີ້ເນາະ. ມີໂຕໜຶ່ງແທ້ນະ ຫູໜຶ່ງແລ້ວບັດໄຕນີ້ບັດມືດຢູ່ພຸ້ນ. ບັດໄຕຢູ່ພຸ້ນ ມືດຢູ່ນີ້. ມີໂຕໜຶ່ງຕິດໄວ້ຢູ່ນີ້ ແລ້ວກະຕິດໄວ້ຢູ່ໝ່ອງນີ້ພີ່ນ້ອງ ຕິດໄວ້ຢູ່ໝ່ອງນີ້ ແລ້ວກະສ່ອງລົງນີ້ໄວ້ກິນເຂົ້າກິນນ້ຳເນາະ. ໂດຍ. ຄັນມີນີ້ເອົາບໍ່? ເອົາແລ້ວລູກ ຄັນມີ. ຢາກໄດ້ຢູ່ບໍ່? ຄັນບໍ່ມີແລ້ວຈຳເປັນ. ຄັນເງິນເດືອນນີ້ເຈົ້າໃຫ້ເຮົາໄປຊື້ໃຫ້ບໍ່? ໄດ້. ຮະ? ໄດ້ບໍ່? ໄດ້. ຄັນມັນເຫຼືອ ຢ້ານເງິນບໍ່ພໍ. ຢ້ານເງິນບໍ່ພໍຕິ. ຄັນເຫຼືອຊິທຸກແລ້ວ ຢາກໄດ້ແນວໄຕຕົວນີ້ໄດ້. ຢາກໄດ້ແນວໄຕຕົວນີ້ເນາະ. ອໍ ໝາກກະທິນກໍເປັນແລ້ວເນາະ ຕົ້ນນີ້ເນາະ. ຄົນບໍ່ໄດ້ເອົາເຫິງເລີຍນະ. ຄົນເອົາເຫິງແລ້ວໝົດແລ້ວນີ້ເຂົາ. ຢູ່ຄົນຢູ່ນີ້ເຂົາບໍ່ທັນເອົາ. ໂດຍ. ຄືນີ້ຈົນກັບມາ ມາຕົວນີ້ ອອກໜ້າກັບມາພີ້. ໄປນຳກັນເບິດສອງຄົນບໍ່? ໄປຈັກຍູ້ລົດ ໄປຈັກຫາບ ໄປຈັກຈະລົງຕົງເລັງເຕັງ. ຂອງບໍ່ເອົາລົດເຂັນໄປ ເອົາລໍ້ໄປກວ່າ. ໂອ້ຍ ລໍ້ແຮງຕິກລະ. ຮະ? ແຮງບໍ່ໄຫວລະລໍ້. ເອົາ ມັນເອົາລົດຖີບນີ້ແຮງຍາກແລ້ວ. ເຂົ້າສານນີ້ໃສ່ກົ້ນມັນ ແລ້ວກໍຍູ້ເອົາ ຜູ້ໜຶ່ງຍູ້ທາງໜ້າ ຜູ້ໜຶ່ງຍູ້ທາງກົ້ນ. ໂອ້ ຄັນໃສ່ລໍ້ນະ ເຈົ້າຊິຍູ້ງ່າຍກວ່າອີກ ຍູ້ຜູ້ດຽວຫະ. ແລ້ວກໍຮອດນີ້ນະ ກົກບົກນີ້ ຮອດນີ້ຫັ້ນ ບໍ່ ລົ້ມ ເຮືອນເຂົານັ້ນ ບໍ່ຂຶ້ນຫັ້ນ ບໍ່ຂຶ້ນ ໄດ້ເຮັດແນວໃດບັດນີ້? ແກ້ອອກ ແກ້ອອກ ແບກເອົາ ແລ້ວກໍຮອດເທິງແລ້ວກໍມັດອີກ ສາມເທື່ອ ສີ່ເທື່ອແກ້ ເພື່ອຊິຮອດນີ້ ບໍ່ແຮງ. ໂອ້ຍເນາະ ແທ້ກໍເອົາລໍ້ເຂັນສະແຕວໄປຫາກະ ໂອ້ຍ ຍູ້ປຣອງປຣອງໄປນະ. ແລ້ວກໍຮອດເມຍເຂົາ ພໍງານຫ້ວຍນັ້ນ ຂ້າມຫ້ວຍບໍ່ໄດ້ນ້ຳ ແກ້ອອກອີກ ມັດອີກ ບັດຮອດນີ້ກໍແກ້ອອກ ມັດອີກ. ເຈົ້າບໍ່ໂຄ້ງມາທາງນາເຮົານີ້ ມັນວ່າໄກ. ໄກໂພດເນາະ ແລ້ວວ່າໄກນັ້ນ. ມັນໂຄ້ງ ມັນໄກໂພດ ອັນນີ້ເດ້. ເອົາ ດຽວລໍທາງພໍ່ຊ່າງເພິ່ນມາພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຖາມທາງພໍ່ຊ່າງເພິ່ນເນາະ ເພິ່ນຊິເອົານຳເທົ່າໃດອ້ອມຊ່ຳນີ້ ຈັກເພິ່ນຊິມາຈັກໂມງ ເພິ່ນຍັງຊິມາໃສ່ໝ່ອງນີ້ຢູ່ ຍັງບໍ່ແລ້ວແມ່ຕູ້ວ່າ. ໂອ້ ຂີ້ໄຟລາວຄວັນກຸ້ມອອກແລ້ວພີ່ນ້ອງເອີຍ ບັດນີ້ ໄດ້ຂອງໃໝ່ລະ. ເຈົ້າເຮັດກິນຢູ່ໝ່ອງໃດຊັ້ນນີ້ນະ? ເຈົ້າ ພຸ້ນລະນີ້ ຕັ້ງຫັ້ນ ຕັ້ງເຕົາ. ເອີ ຕັ້ງຢູ່ພີ້. ເຮັດຢູ່ໝ່ອງນີ້ບໍ່ໄດ້ບໍ່? ບໍ່ໄດ້ ເຮັດໄດ້ ເຮັດໄດ້ ຈັກຊິຕັ້ງອັນນີ້ໄດ້. ບາງເຄື່ອງບໍ່ເຍາະບໍ່ແຍະ ຈັກຊິແມ່ນໃສ່ ຈັກເຮຍໄວ້ໃສ່. ເດ້ ສັງກະສີເກົ່າແລ້ວນີ້ ຂໍນຳລາວເຮັດເຮືອນຄົວ. ບໍ່ໄດ້ອັນນັ້ນນະ ເຂົາວ່າ ຟ້າຊື້ນຳລາຍຊັກຫ້າຫົກຊຸດ ຈະໜັກກໍຄືວ່າຊິແລ້ວ. ຖາມ ຄັນມີໝ່ອງຢູ່ ມີໝ່ອງເຮັດກິນ ໝ່ອງ ມັນກໍ ອັນນັ້ນອັນນີ້ຍັງບໍ່ໄຄແນ່. ອັນກໍຄືເກົ່າແລ້ວຕິ ເອົາອອກຈາກຂອງລາວ ບັດຊິມາຊື້ຂອງລາວຕໍ່ ມັນກໍຂາດຄືເກົ່າ. ສັງກະສີມັນພໍຖິ້ມນະ. ເຮັດຊິເຮັດໄດ້ຫັ້ນ ຊິ ຄັນວ່າງແລ້ວຊິເຮັດ. ເອົາ ຄັນມີເງິນມີຄຳແລ້ວກໍ ອັນ ຖາມແມ່ຕູ້ລາວ ລາວໃຫ້ເກາະອອກບໍ່ໝ່ອງນີ້ນະ? ເອີ ລາວວ່າເຮັດໄດ້ ເຮັດເຮືອນຄົວນີ້ເຮັດໄດ້. ເຮັດເຮືອນຄົວ ເຮັດໝ່ອງນີ້ໄດ້ເນາະ. ເອີ ກິນເຮັດຫຍັງ. ໂອ້ ລາວກໍໃຈດີຂະໜາດເລີຍເນາະ ໃຫ້ເຮັດທຸກໝ່ອງເລີຍພີ່ນ້ອງເອີຍ. ມີເງິນ ມີເງິນ ເອີ ຊິ ແລະ ຖ້າໄອ້ເງິນໄອ້ປະຕູລາວອອກພຸ້ນລະ. ຈັກອອກນັ້ນກໍຈັກຊິຟ້າຈັກບ້າ ກໍເຮັດເຮືອນຄົວນ້ອຍໆ ຈັກຟ້າກໍບໍ່ຈັກແລ້ວ. ທະຍອຍຊື້ເອົາເທື່ອລະໜ້ອຍນີ້ແຫຼະ ເຮັດໄດ້ຊະ. ເວລາພັກກໍເຫິງເຕີບ. ຈັກມັນຊິໄດ້ຊ່ຳໃດ ພໍໄດ້ໃຊ້ໝູ່ກໍໄຄດອກນີ້. ໃຊ້ໝູ່ບັດເອົາເຂົ້າແລ້ວຍັງ 350,000 ໃຫ້ໄດ້ 300,000 ຍັງ 650,000 ນະໝົດ. ທັງເບິດ 650,000 ຍັງເຫຼືອ 350,000. ເອົາ ກະຟັງເບິ່ງນີ້ແຫຼະ ຄັນເງິນມັນເຫຼືອແລ້ວກະເຮົາຊິມອບເປັນເງິນໃຫ້ ແລະ ໃຫ້ເຈົ້າໄປໃຊ້ໜີ້ໃຊ້ສິນກ່ອນເນາະ. ໜີ້ກໍບໍ່ໄດ້ຫຼາຍດອກລູກ ໜີ້ເຂົ້າສານນັ້ນແຫຼະ ບໍ່ໄດ້ໜີ້ຫຼາຍດອກ. ໜີ້ເຂົ້າກິນສະບາກນັ້ນນະ. ບັດເຮົາບໍ່ໄດ້ເອົາ ບັດຊິຖອກເທື່ອໜຶ່ງ ເຮົາບໍ່ມີເງິນ. ເອີ ເພາະວ່າຫາເງິນຊ່ວງນີ້ມັນກະບໍ່ຄ່ອຍໄດ້ເນາະ. ເອີ ມັນຍາມໜ້າຝົນ ພີ່ນ້ອງເອີຍ ໄປລົງປູນກໍໄດ້ມື້ລະ 40-50 ມື້ລະ 20 ບາງເທື່ອກໍເນາະ. ບໍ່ໄດ້ຊື້ໝາກພິກເປັນໜ່ວຍ ໄດ້ເນາະ ເທົ່ານັ້ນ ບໍ່ຊື້ແນວອື່ນບໍ່ໄດ້ເນາະ. ລາວໄປໃສລະ? ໄປຕັດ. ອໍ ລາວໄປຕັດໄມ້ເນາະ. ຕັດໄມ້ ຫຍ້າເຂົາ. ເອີ ເຮົາເຫັນລາວເຂົ້າໄປຂໍຢູ່ກີ້ນີ້. ນະ ນະ ເຂົາບໍ່ລອກ. ມື້ອື່ນນີ້ໄປວຽກບໍ່ລາວ ມື້ອື່ນນີ້? ບໍ່ໄດ້ໄປນະ ຍັງແບບມັນ ພຸ້ນລະ ຄັນຊິໄປກໍວິກໜ້າ ວິກພຸ້ນ ວິກ ອັນນັ້ນພຸ້ນລະ ວິກໂຕຕໍ່ໄປ. ໂອ້ ວິກຕໍ່ໄປພຸ້ນ ວິກນີ້ບໍ່ໄດ້ໄປລະ. ບໍ່ໄດ້ໄປເລີຍ ເພາະວ່າເຂົາຊິຕັດວິກແລ້ວເນາະ. ໃສ ເຂົາຕັດແລ້ວບໍ່ແມ່ນບໍ່? ເຂົາຕັດແລ້ວ. ມື້ກໍຫົວໜ້າເພິ່ນມາ. ຫາກໍໄປສົ່ງບິນ ໄປສົ່ງບິນ. ເອົາ ຄືວ່າ ຄືຜົວຊາວປຽນໄປກໍຫາເຮັດ ຫາບໍ່ໄດ້ເຮັດ ສອງມື້ ສາມມື້ບໍ່ໄດ້ເຮັດລາວ. ເປັນແນວໃດ? ວານນີ້ກໍບໍ່ໄດ້ເຮັດ. ເປັນ ເອົາປູນມາອອກ ປູນມາອອກ. ລາງເທື່ອກໍເມືອຊື່ໆກໍໄດ້ ເທື່ອກໍເມືອຊື່ໆ. ເອີ ມັນບໍ່ຄືຊ່ວງນັ້ນນະ ຍາມແລ້ງຫັ້ນໄດ້ນັ້ນ ເງິນສົດກໍໄດ້ເງິນສົດແລ້ວ ເຮົາເຮັດເອົາຫັ້ນໄດ້ ໂດຍ ມື້ແສນປາຍ ມື້ 200,000 ນີ້ໄດ້ຍາມນັ້ນ. ກໍຄື ຈັ່ງຄັນຊ່ວງໜ້າແລ້ງອະໄດ້ເນາະ ກໍພໍໄດ້ພີ່ນ້ອງ ບໍ່ໄດ້ກໍເຄີຍເຮັດຢູ່ພີ່ນ້ອງ. ຖ້າລະໄດ້ເດ້ ຄັນບໍ່ດຸຖ້າແລ້ວກໍບໍ່ໄດ້. ບໍ່ໄດ້ເງິນ ໄປແລ້ວນະ. ແມ່ນ ເອົາໄປເອົາມາ ໝາກພິກເປັນໜູກໍຍັງເກືອບບໍ່ພໍ. ຢ່າລືມເດີ ປີນີ້ໄປກ່ຽວເຂົ້ານາເຮົາເດີ. ເອີ ຫາກບໍ່ເອົາໄດ້ເງິນເດ້. ຫື ໂອ້ ໃຫ້ຄັກແລ້ວບໍ່ເອົາເງິນ. ເອົາແນວກິນເດ້. ເອົາຫຍັງ? ເອົາເຂົ້າ. ເອົາເຂົ້າບໍ່? ໂດຍ. ເອີ ໄດ້ເບິດ ໄດ້ເບິດ ເອົາເຂົ້າກໍໄດ້ ເອົາເງິນກໍໄດ້ ບໍ່ຍາກດອກເຮົານະ. ຊອບໆກໍໄປດອກ. ກ່ຽວຊ່ອຍໃຫ້ແລ້ວໄດ໋. ເອົາແລ້ວ ກໍແລ້ວນັ້ນ ສົມມຸດວ່າຊິໃຫ້ເຂົ້ານະ. ເອີ ຊອບ ຊອບກໍເອົາແລ້ວ. ເອີ ໃຫ້ດອກເຂົ້ານະ ບໍ່ຍາກດອກ. ຍາກດອກ ຊິເອົາໃຫ້ດອກເຂົ້າ ມັກເຂົ້າກໍເອົາໃຫ້ເຂົ້າ ມັກເງິນກໍເອົາໃຫ້ເງິນ. ມື້ເອົາເງິນກໍຍັງບໍ່ວິດຊື້ເຂົ້າ. ເອົາເຂົ້າດີກວ່າ. ດີແລ້ວຊະ. ເຂົ້ານານີ້ກໍຈັກຊິດຳ ຈັກຊິໄດ້ຊ່ຳໃດເດ້ປີນີ້. ບໍ່ເປັນບໍ່? ເຮົາກໍບໍ່ເປັນຄືກັນປີນີ້ ໃສ່ເຂົ້າຜິດຄືກັນ. ເຂົານີ້ ເຂົາປູແຮງຫຼາຍນະ ເຂົາປູສີ່ສອບ ເຂົາເດົາ. ຕ້ອງອັນນັ້ນອີກບໍ່ນີ້ ຕ້ອງເສຍປຸຍອີກ. ເອີ ປີກາຍນີ້ກໍເສຍ ປີກາຍນີ້ກໍສາມ ປີນີ້ສີ່ ມີແຕ່ເດົາເອົາ. ສອງ ເຮົາບໍ່ມີເງິນ ສີ່ສອບ ຊື້ແຕ່ສອງສອບໜຶ່ງ ເງິນບໍ່ມີ ກໍເລີຍໄດ້ໃສ່ແຕ່ສອງສອບ ປີນີ້ເຂົ້າກໍເລີຍບໍ່ງາມຈ້ອຍ. ລົດໃຜມາກິນ? ລົດຊ່າງບໍ່? ຈັກ ບໍ່ແມ່ນເນາະ. ບໍ່ແມ່ນເນາະ. ລົດຊ່າງ ແລ້ວກໍມາພີ້ລົດ. ຄິດວ່າລົດຊ່າງ. ບໍ່ແມ່ນໝໍ້ເຈົ້າໄໝ້ແລ້ວບໍ່ຫະ? ໄປເບິ່ງດູ. ຮະ? ໂຍ່ ໄໝ້ແລ້ວເດ້ ໄຟວະ. ຊິຕົ້ມຫຼືຊິແກງນີ້? ແກງເອົາລະ. ແກງເອົາ. ຍັງຊິປອກໃສ່ໝາກຫຸ່ງ. ປອກໝາກຫຸ່ງໃສ່. ເອີ ບໍ່ ເປັນແນວໃດຄືບໍ່ກິນໝາກຫຸ່ງ? ເອີ ໄປໂຕະ ໄປໂຕະ ໄປໃສລະ? ໃຊ້ປີ້ງໜູລະ ປີ້ງໜູ ເອົາໄປກິນແລ້ວບໍ່ ປີ້ງໜູນີ້? ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ ສະບາຍດີ.